ມີຈັກຄັນ? ຖ້າມີສາມສີ່ຄັນກໍສວນກັນບໍ່ໄດ້ແລ້ວເນາະ. ຖາມພວກພີ່ນາໆ ເອົາ ລົດໄຟຟ້ານີ້ມີຈັກຄັນນີ້ ລະຫວ່າງແບບແລ່ນໄປແລ່ນມາ ວິ່ງໄປວິ່ງມານີ້ ມີຈັກຄັນລະພີ່ນ້ອງ? ອັນນີ້ເຮົາກໍບໍ່ຮູ້ ແຕ່ທີ່ແນ່ໆ ຂ້ອຍວ່າສອງຄັນນະ. ເອີ ເວີ ມັນກໍເຫິງພຸ້ນລະຫວາ. ບໍ່ຮູ້ວ່າຈັກຄັນ ຕ້ອງມີຫຼາຍຄັນ. ຄອມເມັນມາບອກແດ່ເດີ ພີ່ໆ ນາໆ ຈັກຄັນເນາະ ແບບວ່າເຂົາເຈົ້າວິ່ງໄປວິ່ງມາຊີ້ນະ ບໍ່ຮູ້ວ່າຈັກຄັນ. ເຮົາວ່າສອງຄັນນະ ບໍ່ຮູ້ວ່າຈັກຄັນເນາະ. ໄປ ເຮົາກໍຊິຂຶ້ນໄດ້ບາດນີ້. ດຽວລໍປະຕູເປີດ ດຽວລໍໃຫ້ຄົນອອກກ່ອນ. ມີຄົນອອກບໍ່? ລໍຄົນອອກກ່ອນເດີ. ຕາມຄິວ ລໍຄິວ ໄປ. ສະບາຍ ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາກໍຢູ່ທີ່ເດີມໍພີ່ນ້ອງ. ມື້ນີ້ເຮົາກໍຊິນັ່ງລົດໄຟຟ້າກັບ ຖືວ່າເປັນຄັ້ງທີສອງຂອງເມຍ ຊິຈະນັ່ງລົດໄຟຟ້າກັບຊີ້ນະ. ເປັນຈັ່ງໃດ ຕິດໃຈຕິ? ເອີ. ບໍ່ແມ່ນວ່າຕິດໃຈດອກ ນັ່ງລົດເມນີ້ມັນຮ້ອນ ອີກຢ່າງມັນກໍດັນຮ້ອນເນາະ. ຈິງໆ ມັນກໍບໍ່ໄດ້ໄກປານໃດດອກ ແຕ່ວ່ານັ່ງລົດໄຟຟ້າດີກວ່າ ໄວກວ່າ. ຄັ້ງທີສອງ. ເອີ ໄວກວ່າ ແລ້ວກໍຊົມໄດ້ເບິ່ງບັນຍາກາດຂ້າງບົນພ້ອມເນາະ. ໄປ ກັບບໍ່ບາດນີ້? ກັບ ໄປລອງນັ່ງລົດໄຟ. ຕອນນີ້ 4 ໂມງແລ້ວ. ເອີ. ໄປ ກັບພີ່ນ້ອງ 4 ໂມງແລ້ວ ເລີ່ມແບບວ່າ ເລີ່ມບໍ່ຄ່ອຍຮ້ອນປານໃດແລ້ວ. ແມ່ນ ຢູ່ໃນຫ້ອງນະ ຢູ່ໃນຫ້ອງຮ້ອນໆ ຊ່ວງບ່າຍໆ ນີ້ຮ້ອນແຮງພີ່ນ້ອງ. ວັນນີ້ກໍເລີຍອອກມາຫານັ່ງຫຼິ້ນແຖວເດີມໍ ແລ້ວກໍຊິໄດ້ພາກັນແບບວ່າກັບບາດນີ້ ຊິໄປຂີ່ລົດໄຟຟ້າ ນັ່ງລົດໄຟຟ້າກັບ. ໂອ້ 4 ໂມງ ແປັບດຽວກໍຮອດ 4 ໂມງແລ້ວພີ່ນ້ອງ. ມານີ້ແຫຼະ ນີ້ແນ່ ແຕ່ວ່າບ່ອນຍ່າງຈາກເດີມໍ ຫາເດີມໍໄປລົດໄຟຟ້ານີ້ ມັນບໍ່ໄດ້ຕາກແດດເນາະ. ມີຫຼັງຄານີ້ເນາະ ມີຫຼັງຄາແບບວ່າຮົ່ມຕະຫຼອດຈັ່ງຊີ້ນະ. ນີ້ແຫຼະ ຂະໜາດ 4 ໂມງແລ້ວກໍຍັງຮ້ອນຢູ່. ແມ່ນ. ແດດຍັງແບບວ່າແຮງຢູ່ເດ້ເນາະ ຢູ່ຫ້ອງມັນກໍຢູ່ບໍ່ໄດ້ ມັນກໍຕ້ອງອອກມາຫາຍ່າງຕາກແອແຫຼະພີ່ນ້ອງ. ລົມ ດຽວ ແຫມບໍ່ວ່າອັນນີ້ ແຫມໄປແລ້ວ. ມັນຮ້ອນມັນໜາວ. ຍິ່ງນັ່ງລົດເມກໍເຂົ້າໄປຜ່ານຊອຍເຮົາແຫຼະ ແຕ່ວ່າ ມື້ນີ້ຢາກນັ່ງລົດໄຟຟ້າ ຢາກນັ່ງລົດ ແລ້ວລົດເມທີ່ເຂົ້າໄປໃນຊອຍ 71 ນະ ມັນລໍນານໆ ແໝ. ແມ່ນ. ກວ່າມັນຊິມາແບບຊີ້ນະ ມັນ ແບບລໍນານ ມັນມີສອງສາມຄັນເນາະ. ກວ່າມັນຊິວົນມານະ ກວ່າຊິຮອດ ແລ້ວກໍກວ່າຊິວົນມາ ແລ້ວກໍມັນກໍໃຊ້ເວລານານ ລໍນານໄດ້ເປັນຊົ່ວໂມງ. ຕອນເຮົາມານີ້ ເຮົານັ່ງລົດເມມາ ແບບວ່າເກືອບເປັນຊົ່ວໂມງນັ່ງຖ້າເນາະ. ແມ່ນ. ມັນນານນະ ກໍເລີຍວ່ານັ່ງລົດໄຟຟ້າດີກວ່າ ມັນໄວພ້ອມ ຮອດຫ້ອງປຶບປັບ ແລ້ວກໍເຂົ້າຫ້ອງ ອາບນ້ຳອາບຫຍັງ. ມັນຈະຂີ່ຖ້ຽວກ່ອນຫັ້ນ ກໍບໍ່ໄດ້ຂີ່ເລີຍ ຈະມາຂີ່ຖ້ຽວທີສອງນີ້ ຄັ້ງທີສອງ. ແມ່ນ. ໂອ້ ຍັງຕື່ນເຕັ້ນຄືເກົ່າ ນິດໜຶ່ງ ນິດໜຶ່ງ. ອ່ະ ບາດນີ້ ແລ້ວເຮົາຊື້ໄປ ຮອບສອງ ຍັງຕື່ນເຕັ້ນຄືເກົ່າ. ເອີ ຕື່ນເຕັ້ນນິດໜຶ່ງ. ຂອບຄຸນຄ່ະ ຂຶ້ນຊານຊາລາທີ່ໜຶ່ງ ຝັ່ງຂວາເລີຍ. ໄປລາດພ້າວ 71 ຄ່ະ. ລາດພ້າວ 71 27 ບາດຄ່ະ. ຄົນດຽວນະຄະ? ສອງຄ່ະ. ສອງຄົນ 54 ຮັບມາ 500 ບາດນະຄະ. ຕົວ 54 ບາດ ສອງຄົນ ສອງຄົນ 54 ບາດພີ່ນ້ອງ. ລືມແລ້ວເດ້ ລືມແລ້ວ ບໍ່ໄດ້ຂຶ້ນປະຈຳ ໄປຜູ້ຟັງ ໄປຜູ້ຟັງຫັ້ນລົງເດີມໍ. ໄປ 446 ຈະສອງພັນກ່ອນນະຄະ ຊານຊາລາທີສອງນະຄະ. ຂອບຄຸນຄັບ. ມາຄົນລະອັນລະອັນ. ເອີ ຂຶ້ນທາງໃດ ຂຶ້ນທາງນັ້ນ. ຈຳໄດ້ບໍ່ນີ້? ພີ້ໄຟຂຽວພີ້ ຈຳໄດ້ບໍ່ນີ້? ຈຳໄດ້ ຈຳໄດ້ເນາະ ຈຳໄດ້. ໂອເຄ ໄຟແດງບໍ່ວ່າງ ເອົາເງິນຢອດໄວ້ກ່ອນ ໄຟແດງບໍ່ວ່າງ. ນີ້ ປຶບ ເປີດ ນີ້ ຕອນນັ້ນຢາກຫົວ ເອົ້າ ຊິໄປຈັ່ງໃດວະ ມັນຄືບໍ່ເປີດປະຕູນະ. ໄປຂຶ້ນ ຮອບສອງບາດນີ້ ບໍ່ ອັນນັ້ນໄດ້ບາດນີ້ ຊິນແລ້ວໄດ້ບາດນີ້ເນາະ. ຊິນແລ້ວ. ເອີ ຮອບແລກຍັງງົງ ຮອບສອງກໍບາດນີ້ຊິນແລ້ວ ໄປຫັ້ນໄປນີ້ໄດ້ແລ້ວ. ລະວັງເຫ່ຍເດີ ລົງ ໃຫຍ່ເຫ່ຍ ເອົາໄວ້ຢ່ອນລົງ. ນີ້ຂຶ້ນມາຂ້າງບົນແລ້ວພີ່ນ້ອງ ບັນຍາກາດ ນີ້ເມືອງໄທ ບອກໄດ້ເລີຍວ່າ ຍັງບໍ່ມາ ສວຍງາມພີ່ນ້ອງເອີຍ ເບິ່ງແດ່ ໂຕ ເອີຍ ສວຍງາມບໍ່ນີ້? ເຮົາມັກໃດ໋ ລົດໄຟຟ້າອັນນີ້ນີ້ ມັນແບບວ່າມັນໄດ້ບັນຍາກາດແໝ ນີ້ ດຽວລໍ ໂອ້ ຍ ມາ ຄັນໜ້າມາແລ້ວ ອັນນັ້ນກໍບໍ່ແມ່ນ ບໍ່ແມ່ນເດ້ ອັນນີ້ ບໍ່ແມ່ນຄັນນີ້ພຸ້ນ ຕ້ອງມາແຕ່ພຸ້ນ ເຮົາຊິໄປລາດພ້າວເດ້ ນີ້ ນີ້ ເອີຍ ໂອ້ ຍາວເນາະ ຍາວເດ້ພີ່ນ້ອງ ໂອ້ ຢາກພາພິງໆມາຍ່າງຢູ່ເນາະ ມາຂຶ້ນເລີຍ ຍາວຂະໜາດເລີຍ ມື້ນະເພິ່ນເຫັນເດ້ ບໍ່ ເອີ ເພິ່ນເຫັນບອກ ແມ່ຄືບໍ່ພາເຮົາໄປຂີ່ນຳ ຂີ່ແຕ່ຜູ້ດຽວ ຢາກຂີ່ລົດໄຟຟ້າ ລູກສາວວ່າເຫັນຢາກຂີ່ລົດໄຟຟ້າ ເຈົ້າເອົາລົງຫັ້ນເດ້ ຮອບໜ້າເຮົາມາຂີ່ຫັ້ນ ແມ່ໆ ເພິ່ນນະ ເຈົ້າຄືບໍ່ໃຫ້ເຮົາຂີ່ນຳ ນີ້ ໂອ້ ຍາວເດ້ພີ່ນ້ອງ ໂອ້ຍ ຂະບວນນະພວກເຮົາຍັງບໍ່ທັນມາຢູ່ ດຽວລໍແປັບໜຶ່ງ ດຽວກໍມາຮອດ ດຽວລໍກ່ອນພີ່ນ້ອງ ສະດວກສະບາຍເນາະ ແບບວ່ານັ່ງລົດໄຟຟ້າມັນລົດບໍ່ຕິດເລີຍເດ້ ທີ່ສຳຄັນກໍຄືແບບວ່າມັນເຢັນເດ້ ພໍເຂົ້າໄປນີ້ເຢັນໆ ຈັ່ງຊີ້ນະ ອັນ ຈາກ 5 ປີທີ່ແລ້ວ ຍັງມີເດ້ 5 ປີທີ່ແລ້ວ ແມ່ນ ກຳລັງເຮັດລາງເນາະ ແມ່ນ 5 ປີທີ່ແລ້ວຍັງເຮັດລາງຢູ່ ໄປມາກຸງເທບບ່ອນນີ້ ຂ້ອຍໄດ້ຂີ່ລົດໄຟຟ້າ ໄປແລ້ວ ຈາກ 5 ປີທີ່ແລ້ວຍັງບໍ່ແລ້ວເນາະ ຕອນທີ່ເຮົາຢູ່ລາດພ້າວ ແມ່ນ ລາດພ້າວ 71 ເອີຍ ລາດພ້າວ 87 ຍັງບໍ່ທັນແລ້ວ ເປັນຜູ້ໂດຍສານໂປດຊາບຄ່ະ ເພື່ອຄວາມປອດໄພ ກະລຸນາຢືນລໍລົດໄຟຈາກເສັ້ນ ຂຶ້ນມາຂ້າງບົນ ລົມໆ ນະ ຢືນລໍກ່ອນພີ່ນ້ອງ ດຽວມາ ແລ້ວລົດໄຟຟ້າມາ ເຮົາກໍຊິໄດ້ພາກັນນັ່ງກັບບ້ານ ເບິ່ງມຸມສູງຂອງເມືອງໄທພີ່ນ້ອງເອີຍ ໂອ້ ງາມອີ່ຫຼີ ໂອ້ ມາເປັນແມັກໂຄ ແລ້ວກະເດີມໍ ອໍ ສູງ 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 ເບິ່ງພີ່ນ້ອງ ກ້ອງວົງຈອນປິດກໍບັກໃຫຍ່ເລີຍ ເກືອບສ່ຳຫົວ ວົງຈອນປິດເປັນສ່ຳຫົວເລີຍ ນີ້ກໍລໍລົດມາຢູ່ ດຽວກໍມາ ສ່ຳຫົວຂ້ອຍ ຮະ ສັ່ນເນາະ ໄປ ເຮົາກໍຊິຂຶ້ນໄດ້ບາດນີ້ ດຽວລໍປະຕູເປີດ ດຽວລໍໃຫ້ຄົນອອກກ່ອນ ມີຄົນອອກບໍ່? ລໍຄົນອອກກ່ອນເດີ ຕາມຄິວ ລໍຄິວ ໄປ ໄປ ເອົາລະພີ່ນ້ອງ ໂອ້ ຊອຍເນາະ 171 ໂອ້ ຄັນໜ້າມາແລ້ວ ສວນກັນ ຊຶບ ຂຶ້ນມາລົດໄຟກໍເວົ້າບໍ່ໄດ້ເດ້ ເພາະວ່າຄົນເຂົາເຈົ້າກໍຊິງຽບໆ ເຂົາເຈົ້າກໍບໍ່ຄ່ອຍເວົ້າເນາະ ເຮົາຕ້ອງແບບວ່າມາລະຍາດທາງສັງຄົມຫັ້ນນະ ເພາະວ່າຄົນກໍຫຼາຍຊີ້ນະ ຄົນຫຼາຍເດ້ເນາະ ຂ້າງຫຼັງ ເຮົາມາຢືນທາງໜ້າ ຂ້າງໜ້າເອົາລົດເລີຍ ແຕ່ຂ້າງຫຼັງຄົນຫຼາຍ ກໍເລີຍມາຢືນຢູ່ໜ້າ ແຕ່ເວົ້າໄດ້ເບົາໆເນາະ ຢ້ານລົບກວນຄົນອື່ນຊີ້ນະ ເວົ້າໄດ້ແຕ່ເວົ້າເບົາໆ ເຢັນສະບາຍພີ່ນ້ອງເອີຍ ກຳນັ່ງລົດເມປານນີ້ ເຫື່ອອອກແລ້ວ ນັ່ງລົດໄຟຟ້ານີ້ເຢັນສະບາຍ ມັນບໍ່ຄືນັ່ງລົດເມ ເພາະວ່າໄອ້ເມສາເນາະ ມັນກະຮ້ອນແດ່ຈັ່ງຊີ້ນະ ກໍເລີຍໃກ້ຊິຮອດແລ້ວ ອີກ ປູ້ນໄປອີກໄປໜຶ່ງ ຊ່ວງນີ້ມັນເມສາ ມັນຮ້ອນໆຊີ້ນະ ຖ້າລົດໄຟຟ້າຜ່ານບ່ອນທີ່ເຮົາຈະໄປນີ້ກະສະບາຍ ນັ່ງລົດເມເພື່ອຊິຮອດ ລົດມັນກະຕິດ ລົດໄຟຟ້າບໍ່ຕິດ. ເປັນຄັ້ງທີສອງຂອງມະນຸດເມຍໄດ້ນັ່ງລົດໄຟຟ້າ. ໄປ ເປັນປ້າຍໜ້າພຸ້ນລະພີ່ນ້ອງ ມາອີກແລ້ວຄັນນະ ສະແດງວ່າມີຫຼາຍຄັນຢູ່ເນາະ ມາອີກຫຼາຍຄັນນະ ສາມຄັນແລ້ວ ສະແດງວ່າມີ ສີ່ຫ້າຄັນ ເນາະ ຢ່າ ພີ້ ພີ້ລາວ ບໍ່ລົງລິບລະ ບໍ່ລົງລິບດອກ ບໍ່ລົງດອກ. ເອົາ ລົງບັນໄດ ບອກວ່າລົງຕົວນີ້. ເອົາ ສະຫຼຸບຈັກຄັນ? ເມື່ອກີ້ເຫັນແຫຼະສາມຄັນ ທາງຝັ່ງທາງໃດ. ເອົາບໍ່? ສະຫຼຸບແລ້ວປະມານສີ່ຫ້າຄັນໄດ້ພີ່ນ້ອງ ທ່ຽວໄປທ່ຽວມາ. ສະຫຼຸບບໍ່ໄດ້ດອກ ເຮົາບໍ່ຮູ້ຈິງ. ເທົ່າທີ່ເຫັນ. ເທົ່າທີ່ເຫັນ. ບໍ່ເປັນຫຍັງ ດຽວຖາມໃຫ້ພີ່ນາໆນີ້. ໄປແລ້ວ ໄປແລ້ວ. ນີ້ຄອມເມັນມາບອກແດ່ເດີ ຜູ້ໃດຮູ້ວ່າມີຈັກຄັນນີ້. ແຕ່ເຮົາວ່າເທົ່າທີ່ເຫັນນີ້ມັນສີ່ຫ້າຄັນແຫຼະເນາະ. ຖ້າໃຫ້ເດົາກໍປະມານສີ່ຫ້າຄັນນີ້ແຫຼະ ແຕ່ວ່າບໍ່ຮູ້ຈິງໆວ່າເທົ່າໃດຫັ້ນນະ. ອໍ ບັນຍາກາດພີ່ນ້ອງ ຕຶກແໝ ຕຶກແໝ ຕຶກ. ເບິ່ງ ຂ້ອຍຫາກະຊິເຫັນຕຶກກວ້າງ 360 ອົງສາ. ໂອ້ ຂ້ອຍຫາກະຊິເຫັນອັນມຸມກວ້າງ 360 ອົງສາ. ໂອ້ ມັນລຽງກັນແບບຊັ້ນເນາະ. ຕຶກຄືລຽງກັນໄປແບບຊັ້ນນະ. ແລ້ວສັງເກດເບິ່ງເນາະ ສັງເກດຫຍັງ ຕຶກຄືລຽງກັນໄປແບບຊັ້ນຫະ? ປະເທດເຮົາຄືບໍ່ມີແໝ? ຄືລຽງໆໆໆໄປ. ແປກໆ ລຽງໆໆໄປ ໂອ້ ຄືລຽງອ້ອມໆກັນໄປທາງນັ້ນນະ. ທາງໃດ? ແຖວເຮົາຄືບໍ່ມີ. ທາງໃດຕຶກຫຼາຍໆນະ? ເຈົ້ານັບແຕ່ຕຶກນີ້ ພີ້ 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 ພີ້. ເພິ່ງສັງເກດໄດ້. ເພິ່ງສັງເກດ ເພິ່ງສັງເກດມື້ນີ້ແຫຼະ. ຈະເບິ່ງນະ ຕຶກມັນລຽງກັນໄປແບບຊັ້ນແມ່ນບໍ່? ເປັນແຖວ ເປັນແຖວໄປ ແລ້ວແຖວນີ້ຄືບໍ່ມີນີ້. ມັນບໍ່ມີນີ້ ມັນມີລຽງ ກັນໄປຊັ້ນ. ໃນຂອງເຮົາຢູ່ນີ້ບໍ່ໄດ້ມີແຖວເດ້ ຈະເບິ່ງແດ່ນະ. ແປກໆ ໄປໆ ກັບ ໄປຮອດລາດພ້າວ 71 ແລ້ວບັດ. ໂອ້ຍ ມາແຕ່ອັນເບິ່ງ ມາແຕ່ເບິ່ງຕຶກພີ່ນ້ອງ. ປະມານນີ້ແຫຼະ ເອົາໄວ້ພົບກັນຄລິບໜ້າ. ຂອບຄຸນພີ່ໆນາໆທີ່ເຂົ້າມາຕິດຕາມ ແລ້ວກະເຂົ້າມາໃຫ້ກຳລັງໃຈຄລິບນີ້. ໄປແລ້ວ ສະບາຍດີ ສະຫວັດດີຄັບຜົມ.